This performance is ours. ຖອຍກ່ອນ ຖອຍກ່ອນເດີ ຖອຍກ່ອນເດີ With people, we would like to invite volunteer. ເຊັກແລ້ວບໍ່? ເຊັກຮຽບຮ້ອຍແລ້ວບໍ່? Please come join with this performance. ພ້ອມແລ້ວບໍ່? ພ້ອມແລ້ວບໍ່? ພ້ອມ ເລີ່ມ. ເອົາ ຕໍ່ກ່ອນ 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 ຕໍ່ກ່ອນ. ໂອ້ຍ ງ່າຍໂພດ. 30 ຄົນນະ ສ່ຳຍ່າງໄປຊື່ໆເດີ. ບໍ່ໄດ້ດຶງຊ້ຳ. ຂໍອີກ 20 ຂໍອີກ 30. We would like to invite the volunteers in the auditorium to come join with this performance. ໂອ້ ຊ້າງດຶງຊ້າງບາດນີ້. ອີກ 30 ອີກ 30 ຕໍ່ຂຶ້ນອີກຄັບ ເຄິ່ງນະ ຄູນສອງຂຶ້ນອີກເປັນ 60. 2-0 ຂໍສຽງຕົບມືໃຫ້ກັບຊ້າງ. ນີ້ເປັນກິດຈະກຳພິເສດລອງແຮງເນາະ ສັດກັບຄົນ. ໂອ້ ມັນໄດ້ໄປແລ້ວມັນບໍ່ຫ້າມບາດດຽວ. ລາຍການຕໍ່ໄປ ເຊີນທ່ານຮັບຊົມການສະແດງຊ້າງຈັບໄມ້ແລ່ນຕໍ່ກັນ ມີຊ້າງຫົກໂຕ ແມ່ມ່ວນ ແມ່ສວນ ແມ່ມຸກດາ ແມ່ບົວສີ ແມ່ຄຳວົງ ແມ່ບົວເງິນ. ເອົາ ຂໍຮຽນເຊີນນັກກິລາ. ຖອຍອີກແດ່ ຖືວ່າດໍແລມໂບ້ນີ້ ໂອ້ ສົມຊື່ແທ້ໆເນາະ ແຂງແຮງ. ລາຍການຕໍ່ໄປນີ້ເປັນການແຂ່ງແລ່ນເນາະ ແຕ່ວ່າເອີ້ນວ່າແລ່ນຈັບໄມ້ແລ່ນ ໂດຍມີຊ້າງເຂົ້າຮ່ວມແຂ່ງຂັນຢູ່ຫົກໂຕ ຖືວ່າເປັນກິລາປະເພດແລ່ນລານໂຕນີ້. ເຈົ້າ ແມ່ນແລ້ວ ກິລາແລ່ນລານເນາະ. ແມ່ມ່ວນ ແມ່ສວນ ແມ່ມຸກດາ ແຊມເກົ່າເດີ ແມ່ມຸກດາເດີ ບົວສີ ຄຳວົງ ແລະ ແມ່ບົວເງິນ. ເອົາ ລອງເບິ່ງວ່າແຊມເກົ່າຈະສາມາດຮັກສາແຊມໄວ້ໄດ້ບໍ່? ແມ່ມຸກດາເບີ 32. ໃຊ້ນັກກິລາຈຳນວນຫົກໂຕ. ພາບຕອນເມື່ອກີ້ຫັ້ນອອກພາບງາມນີ້ ເວລາລົມແຜ່ວໄປນະ. ໄດ້ເບິດ ມັນງາມ ມັນງາມ. ໄດ້ເບິດ. ໄດ້ເບິດບໍ່? ແລ່ນຕໍ່ໄມ້. ໄດ້ເບິດບໍ່? ທີມໃດຈະຊະນະເນາະ? ມາແລ້ວ ໄປ ມາແລ້ວ. ນຳເບີ 30 ນຳໄປ. ເອົາ ປີນີ້ລະວັງ ລະວັງເສຍແຊມ ລະວັງເສຍແຊມ. ຮີບຈັບ ຮີບຈັບ ເອີ ມຸກດາ ລະວັງເສຍແຊມ. ແລ່ນ ໄປ ໄປ ເອົາ ແລ່ນ ໄປ ແລ່ນ. ເອົາ ໄປຜິດທາງແລ້ວນັ້ນນະ. ເພິ່ນຈັບ ແລ່ນ ແລ່ນ ໂອ້ ທີມ ຖືວ່າເກັ່ງຫຼາຍເນາະ ທີມແມ່ບົວສີນະ ເຂົ້າເສັ້ນໄຊ ຖືວ່າປີນີ້ຍາດເອົາແຊມຄືນມາ ລຸມແຊມໄດ້. ອີກຮອບໜຶ່ງ ອີກຮອບໜຶ່ງບໍ່? ອີກຮອບໜຶ່ງ one more round. ເມື່ອຍ ເມື່ອຍຢູ່ ແດກຫຼາຍເທື່ອໃຫ້. ເອົາ ເອົາ ຖ້າບໍ່ໄດ້ເອົາອັນ ຮອບທີໜຶ່ງ ທີມຂອງແມ່ບົວສີຊະນະທີມແມ່ມຸກດາ. ມຸກດາແມ່ນແຊມເກົ່າເດີ ເບີ 32. ເອົາ ກຽມເນື້ອກຽມຕົວນັກກິລາ ແລ່ນຕໍ່ໄມ້ ອັນນີ້ເອີ້ນວ່າແລ່ນຕໍ່ ປິດ ເລີ່ມການແຂ່ງຂັນ. ສຽງວີດກຳມະການ ໜຶ່ງ ສອງ ສາມ ຈັບ ຮີບຈັບ ຈັບ ແລ່ນ. ໂອ້ ເບີ 2-0 ຂອງແຊມໄປ. ເອົາ ລາຍການຕໍ່ໄປເນາະ ເປັນລາຍການທີ 16 ເປັນການສະແດງຊ້າງຈັບໄມ້ແລ່ນແຂ່ງກັນ ຊ້າງໃຫຍ່ ແລະ ຊ້າງນ້ອຍ ມີຊ້າງແປດໂຕ. ຂໍຮຽນເຊີນ ແມ່ຄຳມ່ວນ ແມ່ມ່ວນ ແມ່ຄຳມ່ວນ ແມ່ມ່ວນ ແມ່ສວນ ແມ່ນ້ອຍ ແມ່ມຸກດາ ແມ່ບົວສີ ແມ່ຄຳວົງ ແມ່ບົວເງິນ. ເອົາ ຂໍຮຽນເຊີນນັກກິລາ. ບັດນີ້ເປັນການແຂ່ງຂັນແລ່ນໄວ ໄລຍະທາງເທົ່າໃດ ສຸດເດີ່ນວ່າ 100 ແມັດ. ທ່ານຜູ້ຊົມຢູ່ທາງເບື້ອງເສັ້ນໄຊຂອງຊ້າງ ພະຍາຍາມກຽມແດ່ເດີ ບາງເທື່ອເພິ່ນແລ່ນກາຍໄປພຸ້ນເດ້ ຢ້ານເພິ່ນເບຣກບໍ່ຢູ່. ຜູ້ຊົມກຽມເນື້ອກຽມຕົວເດີ ກຽມເດີ ຢ້ານເບຣກບໍ່ຢູ່ໃດ໋ ຮັບປະກັນຄວາມປອດໄພໄວ້ກ່ອນ. ໂອ້ ໂອ້ ໄປນຳເບິ່ງ ນັກກິລາແປດໂຕ ລາຍການນີ້ແຊ້ມເກົ່າກໍແມ່ນນ້ອງມຸກດາຄືເກົ່າ. ປີນີ້ວ່າຊິເສຍແຊ້ມບໍ່? ເບິ່ງ ມີລາຍການ 30 ຄົນບໍ່? ຊື່ມັນນະ ບໍ່ມີຕົວນີ້ ຕົວເກົ່າຈ້ະ ຢູ່ນຳໂກດັກ ຢູ່ນຳໂກດັກ ຢູ່ນຳໂກດັກເດີ. ກຽມນັກກິລາກຳລັງ ພ້ອມແລ້ວບໍ່? ພ້ອມແລ້ວບໍ່? ຢືນກົງ ເລີ່ມການແຂ່ງຂັນ. ມາເບິ່ງເບີໃດຈະເຂົ້າເສັ້ນໄຊກ່ອນກັນ. ເອົາ ເບີ 30 ນຳໜ້າ ຕອນນີ້ ໂອ້ ຊ້າງແລ່ນແຂ່ງກັນ. ເອົາ ອັນນີ້ແມ່ນລຸ້ນໃຫຍ່ນະ ລຸ້ນໃຫຍ່ ລຸ້ນໃຫຍ່ ເຂົ້າເສັ້ນໄຊກ່ອນ. 30 ເຂົ້າເສັ້ນໄຊ ແມ່ມ່ວນບໍ? ແມ່ຄຳວົງ ແມ່ມ່ວນ ຂໍອະໄພ. ເຈົ້າ ເບີ 30 ເມື່ອກີ້ນີ້ເປັນລຸ້ນໃຫຍ່ ບາດນີ້ເປັນລຸ້ນນ້ອງ. ໂອ້ ເວົ້າຜິດພາດເນາະ ອາຍຸໄປເວົ້າເບີ. ສາຍຕາໂຄສົກບໍ່ດີ. ບາດນີ້ທີມກິລາເຍົາວະຊົນວ່າຊັ້ນຊະ ຕໍ່ໄປນີ້ ລຸ້ນນ້ອຍເຍົາວະຊົນ ມາເບິ່ງ ໜຶ່ງ ສອງ ສາມ ນ້ອງເບີໃດຈະໄປ? ມຸກດາບໍ? ມຸກດາຈະຄອງແຊ້ມບໍ? ລຸ້ນເຍົາວະຊົນ ສູສີ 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 ເຂົ້າເສັ້ນໄຊ ນະ ເປັນມຸກດາ ຮັກສາແຊ້ມໄວ້ນະ ເບີ 32. ໂອ້ ມຸກດາເພິ່ນຊ້ອມຕະຫຼອດນະ ການແລ່ນອອກກຳລັງກາຍເນາະ ສຸຂະພາບດີ. ແລ່ນມັນດູເດ້ເນາະ. ລາຍການຕໍ່ໄປເນາະ ເປັນການສະແດງຊ້າງເຕະບານ ມີຊ້າງແປດໂຕ. ຂໍຮຽນເຊີນນັກກິລາແມ່ນ້ອຍ ແມ່ຄຳມ່ວນ ແມ່ມ່ວນ ແມ່ສວນ ແມ່ຄຳວົງ ແມ່ແວ່ນ ແມ່